ສະບາຍດີທຸກຄົນເນາະ, ມື້ນີ້ກໍມາພົບກັບຂ້ອຍຄືເກົ່າເນາະ, ຊຽນເທບເຮັດໄດ້ທຸກຢ່າງ. ພາລະກິດຂອງຂ້ອຍມື້ນີ້ກໍຄືມາຕຶກເບັດປາກົດ. ມາລຸ້ນກັນວ່າຂ້ອຍຊິສາມາດນຳປາກົດໄປປະກອບອາຫານກັບໝູ່ຂ້ອຍສອງຄົນໄດ້ບໍ່ທຸກຄົນ. ຝາກກົດໄລ ກົດໃຈ ກົດຕິດຕາມແນວທາງນີ້ໃຫ້ເດີນານາ. ໄປລຸຍກັນເລີຍ. ມື້ນີ້ກໍເປັນມື້ໜຶ່ງທີ່ຂ້ອຍບໍ່ໄດ້ເປີດກຸເບັດຂ້ອຍກະຫຼາຍປີເຕີບເນາະ, 3 ຫາ 4 ປີລະ. ມື້ນີ້ກໍມາຄົ້ນເບິ່ງວ່າເບັດທີ່ເຮົາໃຊ້ງານມາດົນເຕີບເນາະ ແລ້ວກໍບໍ່ໄດ້ໃຊ້ງານ, ມື້ນີ້ມັນຊິເປັນຈັ່ງໃດ, ຍັງສາມາດໃຊ້ງານໂອເຄບໍ່? ມື້ນີ້ຂ້ອຍກະນັດກັບໝູ່ໄວ້ເນາະ ຢູ່ບ້ານທ່າງ່ອນ. ມື້ນີ້ຂ້ອຍກໍຊິໄປຕົກປາກົດເນາະ, ພາລະກິດກໍຄືຢາກໄດ້ປາກົດມາເຮັດກິນ ເພາະວ່າມັນເປັນລະດູຂອງການຫາປາ ແລ້ວມື້ນີ້ກໍບໍ່ມີໂອກາດໄດ້ອອກມາຕອນເຊົ້າ ມາເບິ່ງອາກາດທີ່ວ່າແສນສົດໃສແບບນີ້ດົນເຕີບລະ. ຂ້ອຍກໍມາຊື້ເລືອດໝູເນາະ ເພື່ອວ່າໄປອ່ອຍເຫຍື່ອ. ເລືອດໝູສອງຕຸກນີ້ກໍລາຄາ 70,000 ກີບ. ຫຼັງຈາກນັ້ນຂ້ອຍກໍມາຮອດບ້ານໝູ່ເນາະ ແລ້ວກໍຮັບໝູ່ອອກໄປ ເພື່ອທີ່ຈະໄປໝາຍຕົກປາກົດເນາະ. ຫຼັງຈາກນັ້ນກໍມາເຕີມພະລັງດ້ວຍກາເຟກ່ອນເນາະ. ຕໍ່ມາກໍມາຊື້ເຫຍື່ອປາກົດເນາະ ເພາະວ່າຂ້ອຍກໍບໍ່ຮູ້ວ່າໂຕໃດກິນ ຂ້ອຍກໍຈັດໄປເລີຍສອງ. ຕອນນີ້ກໍມາຮອດບ່ອນທີ່ເຮົາຈະລົງແລ້ວເນາະ. ໂອ້ ເກືອບໄຫຼເລີຍ. ບັກໝື່ນ. ໝາຍທີ່ຂ້ອຍຈະມານີ້ກໍເປັນໝາຍຝາຍນ້ຳລົ້ນເນາະ ຫຼືວ່ານ້ຳລອດພື້ນທີ່ມັນເປັນຂົວ ກ້ອງຂົວເນາະ. ຫຼັງຈາກນັ້ນກໍຝົນຕົກລົງມາ ກຽມເຄື່ອງກຽມຂອງຫຍັງກໍບໍ່ທັນແລ້ວ ປຽກເບິດທຸກຢ່າງ ປຽກຮອດຫຳ. ນານທີເນາະທີ່ເຮົາຈະມີໂອກາດໄດ້ມາແບບນີ້ເນາະ ເພາະວ່າຄາວຽກຄາງານ. ມື້ນີ້ກໍເປັນມື້ໜຶ່ງທີ່ຂ້ອຍພັກວຽກ ໄດ້ອອກມາເບິ່ງບັນຍາກາດ. ໂອ້ໂຫ ທຳມະຊາດແບບສວຍສົດງົດງາມ ເວລາຝົນຕົກ ຢືນຍ່ຽວໂຄດຄັກ. ການຕົກປາຂອງເຮົາມື້ນີ້ກໍເປັນການຕົກແບບຄ້າຍໆແບບໜ້າດິນເນາະທຸກຄົນເນາະ, ໃຊ້ເຫຍື່ອເໝັນ ເຫຍື່ອໂຄດເໝັນເລີຍນະທຸກຄົນ. ແບບວ່າບໍ່ມີຖົງໝອກຖົງມືມາ ຝົນຕົກ ໂອ້ໂຫ ເຮັດຫຍັງກໍຈົນບໍ່ທັນນະ ແບບຕົກລິນຈົນປຽກໝົດທຸກຢ່າງ. ຕໍ່ມາຂ້ອຍກະລົງເບັດໄປຄັນໜຶ່ງ ແລ້ວກະນັ່ງຖ້າເບິ່ງບັນຍາກາດລອບໆໄປ ຝົນຕົກລິນໃສ່ຄັນເບັດຂົວເນາະ. ຈັງຫວະນີ້ກະນັ່ງຖ້າ ແລ້ວກະປາກິນແລ້ວທຸກຄົນ. ນີ້ໆ ທຸກຄົນ ປານີ້ຂ້ອຍໂຄດລຸ້ນເລີຍ ແບບໄມ້ແລກສຳຄັນສະເໝີນະ ວ່າມັນຊິມີໂຕໃຫ້ຂ້ອຍບໍ່. ຂ້ອຍກະດຶງຂຶ້ນມາ ເອົາບັກລິ້ງອອກ ຢ້ານມັນຕົກລົງນ້ຳມາ. ໂອ້ ທຸກຄົນ ແບບມັດເບັດບໍ່ດີນະ ແບບບົກຜ່ອງເຮົາເອງອັນນີ້ ແບບໜ້າຈະໄດ້ປາທີ່ສຸດແຫຼະ ເພາະວ່າການຕົກປາກົດນີ້ ຖ້າສົມມຸດວ່າໂຕແລກມັນຫຼຸດ ໂຕຕໍ່ໄປມັນຈະໜີເລີຍທຸກຄົນ ເພາະວ່າມັນຈະຮ້ອງບອກໝູ່ກັນເນາະ ປະດັບ ປະດັບ ປະດັບຊີ້ນະ ມັນຈະຮ້ອງແບບສຽງແບບນີ້ແຫຼະ ສຽງປາກົດນະທຸກຄົນ. ຫຼັງຈາກນັ້ນຂ້ອຍກໍນັ່ງໄປອີກເປັນເວລາເກືອບ 3-4 ຊົ່ວໂມງເນາະ ກໍມີໂຕທີສອງມາກັດອີກບາດໜຶ່ງເນາະ. ບໍ່ໄດ້ໂຕອີກແລ້ວທຸກຄົນເອີຍ. ມື້ນີ້ຄືຊິແບບວ່າເຮັດສຸດຊີວິດ ເຮັດສຸດກຳລັງເຫື່ອແຮງ ທຸ່ມເທໄປທຸກຢ່າງເນາະ. ແບບວ່າຂ້ອຍກັບໝູ່ກະໂຄດແບບທຸ່ມເທນະ ແບບອອກແຕ່ເຊົ້າມານັ່ງຕົກປາ. ໂອ້ ທຸກຄົນ ມັນກິນສອງໂຕລະຫຼຸດເບິດສອງເລີຍ. ປາມາກັດແບບຕອກໆໆໆ ລະຫຼຸດ ດຶງຂຶ້ນມາລະມັນຫຼຸດ. ສອງແຕ້ມນັ້ນຫຼຸດໄປທຸກຄົນ. ລໍລຸ້ນກັນ ສາດເລືອດຖົງທີສອງລະ. ລໍລຸ້ນອີກຈັກ 30 ນາທີ ສາດອີກຖົງໜຶ່ງເນາະ. ແດດກະປິດກະປ່ອຍແບບ ແຕ່ວ່າສາດໄປມື້ກີ້ນີ້ກະມີປາຂຶ້ນ ປາທຸກຄົນ ມື້ກີ້ນີ້ປາໂຕບັກໃຫຍ່ຂຶ້ນຢູ່ໜ້າເບັດນີ້ ໂຕໃຫຍ່ອີ່ຫຼີເດ້ມື້ກີ້. ທຸກຄົນເນາະ ມື້ນີ້ກະເປັນມື້ທີ່ຂ້ອຍແບບວ່າໂຄດເສົ້າໃຈເລີຍ ເພາະວ່າຄັນຕີເຫຍື່ອປອມທີ່ຂ້ອຍຈັບທຸກມື້ທຸກວັນ ທຸກມື້ທຸກວັນນະ ໄດ້ໄຫຼຕົກລົງບ່ອນມື້ກີ້ນີ້ນະທຸກຄົນ. ແບບວ່າ ຂ້ອຍເຮັດຫຍັງກໍບໍ່ທັນ ວ່າຊິໂດດລົງກໍຄາໂທລະສັບຢູ່ຫ້ອງໂສ້ງ ສຸດທ້າຍກໍເສຍຄັນເບັດໄປເນາະ. ຄັນເບັດໂຕນັ້ນ ໃຜຢູ່ແຖວນັ້ນພົບເຫັນກໍແຈ້ງຫາຂ້ອຍແດ່ເດີ ຂ້ອຍຊິມີລາງວັນໃຫ້. ສຸດທ້າຍແລ້ວມື້ນີ້ຂ້ອຍກໍຕ້ອງໄດ້ຍອມແພ້ເນາະ ເພາະວ່າ ໂອ້ໂຫ ຂ້ອຍກໍນັ່ງແຕ່ເຊົ້າຈົນຮອດ 4 ໂມງແລງກໍບໍ່ໄດ້ນະ. ຂ້ອຍກັບໝູ່ກໍ ໂອ້ໂຫ ເຮົາເຮັດເຕັມທີ່ສຸດແລ້ວ ມື້ໜ້າເຈີກັນໃໝ່.